ບ້ານໂພນສະອາດ ເປັນບ້ານໜຶ່ງຕັ້ງຢູ່ແຄມທາງເລກທີ 13 ໃຕ້. ກະໃນບ້ານມີຄວາມອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ. ເຮົາມີຫຼາຍຄອບຄົວທີ່ວ່າອາຊີບເຮັດນາ, ກະມີບາງຄອບຄົວອາຊີບຄ້າຂາຍ, ແລ້ວກະມີບາງຄອບຄົວອາຊີບພະນັກງານ, ແລ້ວກະມີບາງຄອບຄົວມີທຸລະກິດປະດິດສ້າງ, ຮູ້ວິທີປຸງແຕ່ງຢາພື້ນເມືອງຂາຍພາຍໃນບ້ານ ຫຼືວ່າຂາຍທົ່ວໄປເນາະ. ແລ້ວກະມີບາງຄອບຄົວມີຄວາມຮູ້ຄວາມສາມາດຜະລິດແຕ່ງຢາພື້ນເມືອງໃຊ້ສຳລັບຄອບຄົວ. ເພາະເຫັນໄດ້ຄວາມສຳຄັນ, ຊາວບ້ານໂພນສະອາດພວກເຮົາຈຶ່ງໄດ້ຈັດຕັ້ງກຸ່ມຄົ້ນຄວ້າຊາວບ້ານຂຶ້ນມາ ເພື່ອຄົ້ນຄວ້າ ແລະ ບັນທຶກເປັນບົດຮຽນໃຫ້ລູກຫຼານໄດ້ສືບທອດຈາກລຸ້ນສູ່ລຸ້ນ. ກຸ່ມນັກຄົ້ນຄວ້າພວກເຮົາມີທັງໝົດ 22 ຄົນ, ຍິງຫ້າຄົນ. ພວກເຮົາໄດ້ເຕົ້າໂຮມກັນທັງໝົດຫົກຄັ້ງ, ເປັນເວລາທັງໝົດ 6 ເດືອນ. ຕົ້ນໄມ້ມະຫາແມ່ກະແມ່ນຕົ້ນໄມ້ນ້ອຍເນາະ, ສູງປະມານ 1 ແມັດ, ມີໃບສີຂຽວ, ເປືອກສີຂາວ ສີເທົາ ສີຂາວຂີ້ເຖົ້າ, ຫຼັງໃບກະສີຂີ້ເຖົ້ານ້ຳເງິນ. ບາດນີ້ວິທີປຸງແຕ່ງ ເມື່ອໄດ້ຕົ້ນໄມ້ມະຫາແມກມາແລ້ວເນາະ ກໍໄດ້ລ້າງນ້ຳໃຫ້ສະອາດ ແລ້ວກໍໄດ້ຕັດເປັນທ່ອນ ຕາກແດດແຫ້ງ ປະໄວ້ຕາກແດດປະມານເຈັດແດດເຈັດໝອກ ເຮົາຈຶ່ງມານຳໃຊ້. ເຮົາຈຶ່ງເອົາໃຊ້ຝົນທາ ຫຼືວ່າເອົາເປືອກກັບໃບເຮົາແຊ່ອາບ ຫຼືວ່າຕົ້ມກິນ. ໄຂໝົດ. ແລ້ວສະເພາະໃບນີ້ສາມາດແກ້ອາການແຜ ບາດແຜຕ່າງໆ ຜ່າຟັນຕິ ຖືກຜ່າຟັນ ຖືກແກ້ວ ຖືກຫຍັງຫັ້ນນະ ເຮົາມາທຸບມຸນໆນີ້ ກໍມາ ເປີະ. ຄັນວ່າບໍ່ມີໃບເນາະ ຖ້າວ່າເຮົາຊອກຫາບໍ່ມີໃບນີ້ ເຮົາຂູດເອົາອັນນີ້ເປືອກມັນກໍໄດ້ ຂູດ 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 ມຸນໆ ໃນກໍລະນີວ່າໃບມັນຫຼົ່ນເນາະ ກໍລະນີໃບມັນຫຼົ່ນ ສາມາດເຮັດໃຫ້ກັນເລືອດໄດ້. ໂອ້ ກັນເລືອດ ຕຸເລືອດໄດ້ ແນວນີ້ ແຕ່ວ່າຂຶ້ນ ສ່ວນໃຫຍ່ນີ້ເພິ່ນເຄີຍນຳໃຊ້ໃນການເຈັບທ້ອງກັບໄຂ້ຊຳເຮື້ອ. ເຄີຍຖືກ ແຕ່ບໍ່ມີຜົນຮ້າຍຫຍັງ ບໍ່ໄດ້ເບື່ອ ບໍ່ມີພິດ ກິນໄດ້ບໍ່ແພ້ເນາະ. ອັນນີ້ເຄືອເຂົ້າຫໍ້ ເຄືອເຂົ້າຫໍ້ນະເປັນເຄືອ ມັນກໍມີຕຸ່ມນ້ອຍຈົນສຸດເຄືອ ແລ້ວເກີດຢູ່ເທິງຕົ້ນໄມ້ ຢູ່ຕາມແຄມຫ້ວຍ ບ່ອນທີ່ຊຸ່ມເຢັນ ແລ້ວກໍມີໃບສີຂຽວອ່ອນ. ວິທີປຸງແຕ່ງນີ້ ເມື່ອໄດ້ເຄືອເຂົ້າຫໍ້ມາແລ້ວ ເຮົາກໍຕັດເປັນທ່ອນ ແລ້ວກໍຕາກແດດແຫ້ງ ຕາກແດດແຫ້ງແລ້ວກໍບົດໃຫ້ລະອຽດ ເຮັດເປັນຢາລູກກອນ ຫຼືວ່າໃຊ້ຕົ້ມກິນ ຫຼືວ່າແຊ່ອາບເນາະ. ຄັນເປັນໄຂ້ຊຳເຮື້ອກັບໄຂ້ຍຸງກໍແມ່ນແຊ່ອາບ ແມ່ນແກ້ໄດ້ອາບ. ເຄືອເຂົ້າຫໍ້ນີ້ ເພິ່ນວ່າເອົາໄປເຮັດຢາແລ້ວ ເຮັດຢາພືດເມືອງ ເຮັດຢາແລ້ວເພິ່ນເອົາເຄືອ ເອົາອັນນີ້ ທັງເຄືອທັງໃບ ໄປຟັກໃຫ້ໝຸ່ນ ແລະຕາກແດດ ເຈັດແດດເຈັດໝອກ ແລ້ວເອົາມາຕຳໃຫ້ໝຸ່ນ. ຕຳໃຫ້ໝຸ່ນແລ້ວ ມາເຮັດເປັນອັນນັ້ນນະ ເປັນກ້ອນ ເປັນຢາດີໄຂ້ຍຸງ. ຈະດີໄຂ້ຍຸງ ແລະກະເວລາເຮົາປວດຕົນປວດໂຕຫັ້ນນະ ເຮົາກິນກະເຊົາຄືກັນ. ມັນເປັນຢາແກ້ປະດົງແດ່ ຄັນຊິເວົ້າແລ້ວ. ໃສ່ບອງເຫຼົ້າກໍໄດ້ບໍ່? ເອີ ບອງເຫຼົ້າກໍໄດ້ ຕົ້ມກໍໄດ້. ແຕ່ຄັນຊິບອງເຫຼົ້າກໍມາຕັດເປັນທ່ອນໆ ຕາກແດດ ແລ້ວກໍບໍ່ຕຳກໍໄດ້ ມັນແຫ້ງແລ້ວກໍບອງເຫຼົ້າໂລດ. ມື້ນີ້ຕົ້ນຜັກຊີເນາະ ອັນນີ້ເປັນຕົ້ນນ້ອຍເຕ້ຍ ຕົ້ນສູງປະມານ 20 ຊັງຕີແມັດ ມີໃບໜາ ຜົນໄວ້ສວຍຍາວ ແລ້ວກໍມີກິ່ນຂິວ ເກີດຢູ່ຕາມທົ່ງ ຕາມໂຄກ ຫຼືວ່າຕາມໂພນ ຫຼືວ່າຫາໄດ້ຕະຫຼອດປີເນາະ. ຕົ້ນຜັກຊີ ສັບພະຄຸນນະ ສັບພະຄຸນນະ ດີເຈັບທ້ອງ ເຈັບທ້ອງບິດ ດີຈຸກສຽດ ວິງວຽນ ແລ້ວກໍດີຍ່ຽວຢອດ ດີລົມຂາວ ດີກະເພາະ. ວິທີປຸງແຕ່ງ ເມື່ອໄດ້ຮາກຜັກຊີມາແລ້ວ ເຮົາກໍລ້າງນ້ຳ ແລ້ວກໍຟັກໃຫ້ມຸ່ນ ແລ້ວກໍຕາກແດດໃຫ້ແຫ້ງ ແລ້ວເຮົາຈຶ່ງມານຳໃຊ້ ເຮົາໃຊ້ທາ ສັບພະຄຸນກັບປາດຸກປັກ ໄປເຊົາກັນວ່າປາດຸກປັກ ແມງງອດກອດ ແຕ່ວ່າຜັກຊີວ່າເຮົາບໍ່ຂາຍ. ກໍແມ່ນໃສ່ຜົນທາ ແລ້ວກໍຕົ້ມກິນ ຕົ້ນຜັກຊີ. ເນາະ ກໍໄດ້ມາປະສົມກັນຈັ່ງຊັ້ນແລ້ວ ໃນເມື່ອວ່າພວກເຮົາ ຫຼືວ່າກຸ່ມບ້ານເຮົານີ້ໄດ້ຜະລິດ ຫຼືວ່າປຸງແຕ່ງເປັນຢາ ແຕ່ກໍຢາກໃຫ້ທາງຂັ້ນເທິງ ຫຼືວ່າທາງໂຄງການເຮົາຫັ້ນແຫຼ້ວ ມີທິດຊ່ວຍເຫຼືອບໍ່? ຊ່ວຍເຫຼືອໝ່ອງໃດ ບ່ອນວ່າ ຖ້າຫາກພວກເຮົາ ຫຼືວ່າກຸ່ມຊາວບ້ານພວກເຮົານີ້ ໄດ້ຜະລິດມາປຸງແຕ່ງເປັນຢາແລ້ວ ຢາກໃຫ້ຊ່ວຍອັນໜຶ່ງນີ້ ວິທີຊ່ວຍນີ້ຕ້ອງຊ່ວຍວ່າ ຢາດັ່ງກ່າວນີ້ຊິມີຄຸນນະພາບບໍ່ ຫຼືຈັ່ງໃດຫັ້ນນະ ຊິເປັນໄປໄດ້ບໍ່ ຖ້າພວກເຮົາຊິຈຳໜ່າຍ ຫຼືວ່າຊິຈຳໜ່າຍ ຫຼືວ່າຊິກິນອີກຕໍ່ໄປຫັ້ນນະ. ຢາກໃຫ້ທາງສາທາລະນະສຸກຂັ້ນແຂວງ ຂັ້ນເມືອງ ຂັ້ນແຂວງພຸ້ນແຫຼ້ວ ລົງມາຕິດຕາມ ຫຼືວ່າກວດເບິ່ງ ຄຸນນະພາບຂອງຢາມັນຊິມາດຖານບໍ່ ຫຼືວ່າຊິໄດ້ບໍ່ຫັ້ນນະ ຖ້າວ່າພວກເຮົາຈະເຮັດເນາະ. ແຕ່ວ່າພວກເຮົາພາຍຫຼັງທີ່ວ່າຜະລິດແລ້ວ ຫຼືປຸງແຕ່ງແລ້ວນີ້ ຊິມີຄຸນນະພາບອີກບໍ່ນະ ຊິພໍເປັນຕາຈຳໜ່າຍພາຍໃນເມືອງ ພາຍໃນແຂວງເຮົາໄດ້ບໍ່ ສົມມຸດວ່ານະ ຕົວຢ່າງວ່າຢາກໃຫ້ທາງຂັ້ນເທິງຫັ້ນແຫຼ້ວ ທາງໂຄງການບໍ ຫຼືວ່າທາງນີ້ກໍຊ່ວຍໆວ່າ ພິຈາລະນາຄົ້ນຄວ້າ ວິທີແກ້ໄຂ ວິທີອັນນີ້ແລ້ວ ກວດກາເບິ່ງ ມັນຊິມີຄຸນນະພາບພໍຈຳໜ່າຍໄດ້ບໍ່ຫັ້ນນະ. ຖ້າຫາກວ່າພໍຈຳໜ່າຍໄດ້ ແລ້ວກໍທາງຊາວບ້ານພວກເຮົາຊິໄດ້ຜະລິດຈຳໜ່າຍ ເພື່ອແກ້ໄຂຄວາມທຸກຍາກເນາະ. ຖ້າວ່າມັນບໍ່ໄດ້ ກໍພວກເຮົາກໍຊິນຳໃຊ້ ກໍສ່ຳພື້ນບ້ານພື້ນເມືອງນີ້ແຫຼ້ວ.